ມາບ້ານປ້າ. ສະບາຍດີ ຄລິບນີ້ເຈີກັນອີກແລ້ວເນາະ. ໂດຍ. ເຈີກັບນ້ອງດີ ເອີ້ນອ້າຍໃສ່ ມ.1 ບໍ່? ເອີ້ນອ້າຍໃສ່ ມ.1. ສະບາຍດີ ບ້ານສວນ ມາແຕ່ໃສແມ່? ໄປລ້ຽງງົວ. ລ້ຽງງົວ. ເອົາ ລ້ຽງງົວຄືໄດ້ໄຂ່ມົດແດງນີ້? ໄຂ່ມົດແດງ. ໂອ້ ລ້ຽງງົວ. ຕອນນີ້ບ່າວຕຸກເດີນທາງເຂົ້າມາຮອດບ້ານຕັ້ງອາໄລແລ້ວພີ່ນ້ອງເອີຍ ຈະປູກມັນປູກຫຍັງນີ້. ທາງຫຼັງເຮົານີ້ກໍຄືນ້ອງນ້ອຍ ໄປຂາຍມັນເລີຍບັດນີ້. ຢ່າໄປຕິດເລີຍກະ. ໄປຂາຍມັນເລີຍບໍ່? ເອົາ ບໍ່ໄປຂາຍຮ້ານມັນພຸ້ນເນາະ. ທາງມາບ້ານປ້າ. ຕອນນີ້ບ່າວຕຸກກັບນ້ອງດີເດີນທາງມາຮອດເຮືອນນ້ອງນ້ອຍແລ້ວເນາະ. ນີ້ກະທາງດ້ານຫຼັງນີ້ກະຄືເຮືອນຂອງນ້ອງນ້ອຍເພິ່ນ ທີ່ບ່າວຕຸກໄດ້ໄປຕາມຕິດວິຖີຊີວິດເພິ່ນຢູ່ສວນມັນພຸ້ນແຫຼະ. ນີ້ນ້ອງສາວເພິ່ນກຳລັງຍ່າງມາແລ້ວນີ້ ມາຮອດເຮືອນແລ້ວນີ້. ຍ່າງມາບໍ່? ລົງຢູ່ນັ້ນບໍ່? ໂອ້ ເພິ່ນຍ່າງມາຮອດເຮືອນແລ້ວພີ່ນ້ອງ. ອັນນີ້ສວນໃຜນີ້? ສວນເຈົ້າບໍ່? ໂອ້ ເຈົ້າບໍ່ປູກ ຫຼືວ່າໃຜປູກແດ່ນີ້? ໂອ້ ເຈົ້າປູກເອງເລີຍ. ແມ່ນ. ແຕ່ລະມື້ກໍຫົດຢູ່ບໍ່? ຫົດ. ຫົດຜັກພ້ອມເນາະ. ໂດຍ. ແຕ່ລະເຊົ້າ ຫົດແຕ່ຕອນເຊົ້າບໍ່ ຫຼືວ່າຕອນແລງ? ຕອນເຊົ້າຕອນແລງກໍຫົດ. ຫົດມາເລີຍເນາະ. ໂດຍ. ໂອ້ ອັນນີ້ຄືອາການເຂີນຂອງນ້ອງສາວເພິ່ນເນາະ. ອັນນີ້ຢູ່ກັບໃຜແດ່ຢູ່ເຮືອນນີ້? ຫຼາຍຄົນ. ຫຼາຍບໍ່? ຈັກຄົນ? ສີ່ຄົນ. ສີ່ຄົນ. ສີ່ຄົນນີ້ເຂົາບໍ່ໄດ້ເອີ້ນວ່າຫຼາຍ ເຂົາວ່າພໍດີ. ຄັນ 10 ຄົນ 10 ປາຍຄົນລະວ່າຫຼາຍ. ໂອ້ ຢູ່ນຳກັນສີ່ຄົນ. ໂດຍ. ໂອ້ ມີນ້ອງຈັກຄົນ? ນ້ອງເຈົ້ານະຈັກຄົນ? ສາມຄົນ. ນ້ອງສາມ. ເອົາ ສີ່ທັງເຈົ້າ ຫ້າທັງແມ່ຕິ? ໂດຍ. ແມ່ກໍຢູ່ນີ້ບໍ່? ອັນນັ້ນເດ ອ້າຍເດ? ແປດຄົນ. ໂອ້ ແປດຄົນເນາະ ທັງໝົດແປດຄົນ. ໂດຍ. ມີຄອບຄົວອ້າຍພ້ອມ. ໂອ້ ອ້າຍເພິ່ນຍັງບໍ່ທັນໄດ້ອອກເຮືອນເນາະ. ໂດຍ. ອັນນີ້ມາຮອດເຮືອນຮອດຊານແລ້ວ. ໄປແຕ່ເຊົ້າບໍ່ໄປເຮັດວຽກນີ້? ໄປແຕ່ເຊົ້າບໍ່ໄປເຮັດວຽກ? ແຕ່ເຊົ້າ. ແຕ່ເຊົ້າເລີຍ. ໂດຍ. ຕອນນີ້ກໍກຳລັງມາເຮືອນ. ແມ່ນໃຜໜຶ້ງເຂົ້າຖ້າ? ນ້ອງບໍ່? ຍັງບໍ່ໄດ້ໜຶ້ງ. ຍັງບໍ່ທັນໄດ້ໜຶ້ງເນາະ. ໄປ ຂຶ້ນເທິງເຮືອນ ໃຫ້ນ້ອງສາວມາຂຶ້ນເທິງເຮືອນ. ອ້າວ ອັນນີ້ຄົນງາມມາທາງໃດນີ້? ສະບາຍດີ ຄລິບນີ້ເຈີກັນອີກແລ້ວເນາະ. ໂດຍ. ເຈີກັບນ້ອງດີຄືເກົ່າພີ່ນ້ອງເນາະ. ນ້ອງດີພາມາຫາ ມາຫານ້ອງນ້ອຍ. ນ້ອງນ້ອຍ ນີ້ລະ ເຊີໄພສາວໆເພິ່ນມື້ນີ້. ໂອ້ ລົມດີແທ້ເນາະ ລົມດີອີ່ຫຼີນີ້ພຸ້ນ. ອັນນັ້ນພຸ້ນ ອັນນັ້ນແມ່ນແມ່ເພິ່ນບໍ່ພຸ້ນ? ແມ່ນບໍ່? ຜູ້ໄລ່ງົວມາຜູ້ ແມ່ນບໍ່? ແມ່ນເນາະ. ໂອ້ ອ້າຍນີ້ກໍມີຊິກເຊັນເນາະ ຜູ້ໃດກໍວ່າແມ່ນໝົດ. ອັນນີ້ເອື້ອຍສະໃພ້ນີ້ ເອື້ອຍສະໃພ້ບ້ານຕັງອາໄລນ້ຳ ເພິ່ນມາແລ້ວ. ຂໍອະນຸຍາດບາດຄຳເດີມື້ນີ້ເດີ ມາຢາມເຮືອນຢາມຊານອີກແລ້ວນີ້ ບໍ່ໄດ້ມາແຕ່ປີກາຍນີ້ພຸ້ນເນາະ. ແມ່ນ. ຈື່ອ້າຍບໍ່? ຈື່ຂ້ອຍບໍ່? ຮະ? ຈື່ບໍ່? ຮູ້ບໍ່? ຈື່ເນາະ. ເອີ ເພິ່ນວ່າຈື່ຫັ້ນແຫຼະເນາະ. ອັນນີ້ນ້ອງນ້ອຍພີ່ນ້ອງ ຄອບຄົວຂອງເພິ່ນ. ອັນນີ້ພີ່ສະໃພ້ແມ່ນບໍ່? ເອື້ອຍໃພ້ເນາະ ເອື້ອຍໃພ້ກັບບ້ານຕັງອາໄລນ້ຳ ກໍສ່ຳບ້ານດຽວກັນເນາະ ແມ່ນບໍ່? ບໍ່ເລີຍ. ຮະ? ເອົ້າ ອັນນີ້ບ້ານຕັງອາໄລນ້ຳເດ້. ອັນນີ້ ເອີ ຢ້ານວ່າຍ້າຍມາແຕ່ພຸ້ນບໍ່? ບໍ່ ຍັງບໍ່ໄດ້ຍ້າຍ ບ້ານເຂົາເຈົ້າຍັງບໍ່ໄດ້ຍ້າຍ. ໂອ້ ບ້ານເຂົາເຈົ້າຍັງບໍ່ໄດ້ຍ້າຍເນາະ. ແມ່ນ. ໄປເບິ່ງນ້ອງສາວເພິ່ນຢູ່ເຮືອນຄົວ. ໂອ້ ຊານລະບົບລຸ້ນເກົ່າໆນັ້ນໄດ໋ນີ້ໄດ໋. ນີ້ ນ້ອງນ້ອຍຊິເຮັດຫຍັງ? ດັງໄຟ. ວ່າຊິໜຶ້ງເຂົ້າບໍ່? ໜຶ້ງເຂົ້າບໍ່? ມາຮອດແລ້ວກໍດັງໄຟໜຶ້ງເຂົ້າແລ້ວເນາະ. ບໍ່ໄດ້ພັກບໍ່ໄດ້ຜ່ອນເລີຍເນາະ. ສະອາດສະອ້າງດີເດ້ ເຮືອນເພິ່ນນີ້ເດ້. ແມ່ນໃຜມາລີຢູ່ພີ້ນີ້ເຮີ? ນ້ອງສາວເດ້ນະ. ນ້ອງສາວບໍ່ນີ້? ນ້ອງສາວ. ໂອ້ ໃຫຍ່ມາຄືຊິງາມເນາະ. ເອ້ຍ ນ້ອງສາວຫຼ້າແມ່ນບໍ່? ແມ່ນ. ບໍ່ແມ່ນ. ມ່ນນະ ເອີຍ ບໍ່ແມ່ນ ເອີຍ ອັນ ຈັ່ງໃດກໍຊື່ສາລາ. ໂອ້ ເຮືອນຄົວເຈົ້ານີ້ເຈົ້າ ໜຶ້ງເຂົ້າເປົ່າໄຟ. ສາວນ້ອຍ ເຮືອນຄົວນ້ອງຕິດແອບໍ່? ບໍ່ມີ. ລົມເຢັນສະບາຍເລີຍດຽວນີ້. ອ້າຍເອົາຫຍັງ? ເອີ ນ້ອງເອົາຫຍັງ? ເອົາເລີຍ. ເອົາກັບໄຟບໍ່? ກັບໄຟຢູ່ໃສເນາະ? ແດກມື້ນີ້ເນາະ ແດກ ແດກ. ເຫັນບໍ່? ບໍ່ເຫັນ. ອ້າຍເຂົາບໍ່ໄດ້ສູບຢາ. ຫອຍ. ໂອ້ ອັນນີ້ເຂົາເອີ້ນວ່າ ກະລໍ ແມ່ນບໍ່? ກະລໍ ກະລໍ ກະລໍເນາະ ກະລໍແປວ່າຫອຍ. ຫອຍ. ມື້ໜ້າຊິພານ້ອງນ້ອຍໄປງົມຫອຍກ່ອນ. ມີບໍ່? ທາງໃດ? ບໍ່ແນ່ໃຈຄືກັນ. ດຽວໄປງົມປາ ໄປເຮັດການບ້ານກ່ອນ. ເອີ ໄປທຳການບ້ານມາກ່ອນເນາະ. ເນາະ ແດກຢູ່ພຸ້ນບໍ່? ແດກນຳແມ່. ເອີ ກາໄຟນຳແມ່. ກາໄຟນຳແມ່ ແດກນຳແມ່ ແມ່ຕິດໄປນຳ. ຂໍອະນຸຍາດນຳແມ່ເຖົ້າເດີ ມື້ນີ້ເດີ ມາຖ່າຍລູກສາວຈະໄດ້ມື້ນີ້ໄດ໋. ອີຫຍັງ ອີຫຍັງຄືຫຍັບເຂົ້າມາຫາອ້າຍແທ້? ຢ່າ ຢ່າ ຢ່າ. ໂອ້ ເພິ່ນຊິເອົາເກີບ ອ້າຍຕົກໃຈໝົດ. ອີຫຍັງ ຊອກພ້າບໍ່? ພ້າ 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 ພ້າບໍ່ມີ. ໂອ້ ເກີບ ເກີບທີ່ວ່າຂາດສາມາດເອົາມາດັງໄຟໄດ້ເນາະ. ໄປອ້ອຍໄຟໄດ້. ເອີ ອ້ອຍໄຟດັງໄຟໄດ້. ຊົນນະບົດເຂົາເຈົ້າຈະຈັ່ງຊີ້ໄດ໋ພີ່ນ້ອງເອີຍ. ບໍ່ມີໄມ້ແປກນຳ ບໍ່ໄດ້ໃຊ້ໄມ້ແປກ. ບໍ່ມີໄມ້ແປກ ເພິ່ນເລີຍບໍ່ໄດ້ໃຊ້ເນາະ. ຄັນຢາກໄດ້ກໍຕ້ອງຊື້ໄມ້ແປກແມ່ນບໍ່? ແມ່ນ ຕ້ອງຊື້. ໂອ້ຍ ບໍ່ເຄີຍໄດ້ໃຊ້ຊ້ຳ ໄອ້ຕຸກບໍ່ຮູ້ຈັກຊ້ຳເລີຍໃນຊົນນະບົດນະ. ບໍ່ຮູ້ບໍ່? ແມ່ນ ບໍ່ເຄີຍໃຊ້. ບໍ່ຮູ້ໄມ້ອ້ອຍໄຟເນາະ. ບໍ່ຮູ້. ບໍ່ຮູ້ຈັກໄມ້ອ້ອຍໄຟ. ນີ້ຂອງແທ້ນີ້. ເອີ ອັນນີ້ ຫຼັກໆເລີຍ ກໍຈະເອົາເກີບເນາະ. ໂອ້ ລະວັງເດີພີ່ນ້ອງເດີ ມາທ່ຽວຊົນນະບົດເດ້ ເຂົາເຈົ້າລັກເກີບໄປອ້ອຍໄຟເດ້. ຄັນຕອນແລງລະແມ່ນເຈົ້າໜຶ້ງບໍ່? ຕອນເຊົ້າເດ້ໃຜໜຶ້ງ? ຕອນເຊົ້າແມ່ໜຶ້ງ. ຮະ? ຕອນເຊົ້າແມ່ໜຶ້ງ. ຕອນເຊົ້າແມ່. ຕື່ນບໍ່ທັນບໍ່? ໂອ້ ແມ່ເພິ່ນຕື່ນບໍ່ທັນພີ່ນ້ອງເອີຍ. ລົມບໍ່ນະ? ລົມ. ໂອ້ ອັນນີ້ເຮັດແນວໃດນີ້? ໃຫ້ອ້າຍບັງໃຫ້ບໍ່? ເອົາ ອ້າຍບັງ ບັງລົມຫາບັງໄດ້ເດ້ ແຕ່ບັງໃຈອ້າຍບໍ່ໃຫ້ມາຫາເຈົ້ານີ້ເປັນໄປບໍ່ໄດ້ເດ້. ເວົ້າເອງຕົບມຸກເອງພີ່ນ້ອງເອີຍ. ນີ້ເອົາຕົວນີ້ໄປບັງນີ້ໄດ້. ເອີ ເອົາ ເອີ້ນອ້າຍໃສ່ໝໍ້ໜຶ້ງບໍ່? ເອີ້ນອ້າຍໃສ່ໝໍ້ໜຶ້ງ. ເພື່ອແບບວ່າ ອ້າຍຊິບໍ່ໄດ້ກັບມາຖ່າຍອີກ. ເອີ ຕ້ອງມາແຫຼະ ຕ້ອງມາແຫຼະ. ມາບໍ່? ເອີ ມາແນ່ນອນ. ຄອມເມັນມາໄດ້ເດີ ຖ້າໃຜຢາກໃຫ້ມາຖ່າຍນ້ອງສາວເພິ່ນນີ້ເນາະ. ນ້ອງແກັດແກັດນີ້ແມ່ນບໍ່? ແກັດແກັດບໍ່ ຊື່ເຈົ້າເນາະ? ແມ່ນ. ແລ້ວຊິໄດ້ຊື່ໃໝ່ແລ້ວບັດນີ້ ນ້ອງແກັດແກັດ. ທຳໄມບ່າວຕຸກປ່ຽນຊື່ໃຫ້ນ້ອງເຂົາ? ຊື່ນ້ອຍນະດີແລ້ວ. ສາວນ້ອຍ ອັນນີ້ແຫຼະ ສາວງາມບ້ານປ່າ ອາຍຸ 17 ປີ 18 ປີແລ້ວເນາະ 18 ປີແລ້ວ. ດຽວຊິພາໜຸ່ມໄທມາຫາເນາະ. ເອົາວະ? ຮະ? ເອົາ ດຽວພາໜຸ່ມໄທມາຫາ. ເອົາ ເອົາ ໜຸ່ມໄທຄົນໃດຊິຢາກມາຫາ ຄອມເມັນໄດ້ເນາະ ນ້ອງບອກວ່າເອົາເດີ. ພາມາຕາມຕິດວິຖີຊີວິດເດ້ ມາຢ້ຽມມາຢາມນີ້ແຫຼະ ຢ້ຽມຢາມນ້ອງສາວເພິ່ນ ຢ້ຽມຢາມຖາມຂ່າວ. ເອີ ນ້ຳກໍທາງນີ້ນະ. ໂອ້ ນ້ຳຂຶ້ນມາຮອດເທິງເຮືອນເລີຍບໍ່? ນີ້ ອັນນີ້ແມ່ ບ້ານສວນ. ສະບາຍດີ ສະບາຍດີ. ໂອ້ ສະບາຍດີກໍໄດ້ເນາະ ຊັ້ນນະ. ໂອ້ ອ້າວ ສະບາຍດີ ບ້ານສວນ. ມາແຕ່ໃສແມ່? ໄປລ້ຽງງົວ. ລ້ຽງງົວ. ເອົາ ລ້ຽງງົວຄືໄດ້ໄຂ່ມົດແດງນີ້ ໄຂ່ມົດແດງ. ໂອ້ ລ້ຽງງົວໄດ້ໄຂ່ມົດແດງພ້ອມ. ໄປແຍ່ບໍ່? ໂອ້ ຈະໄປແຍ່ໄຂ່ມົດແດງ. ກິນ. ປາໂຕ ແມ່ຍັງໜຸ່ມຢູ່ເນາະແມ່ເນາະ. ເພິ່ນໄປລ້ຽງງົວ. ຈັກໂຕງົວເຈົ້ານັ້ນ? ໂຕໜຶ່ງ. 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 ໂຕແມ່ບໍ່ ໂຕເຖິກ? ໂຕແມ່. ໂຕແມ່ເນາະ. ໂອ້ ງົວເພິ່ນໂຕໜຶ່ງເນາະ. ຄວາຍນີ້ກໍແມ່ນບໍ່? ບໍ່ມີ. ຄວາຍບໍ່ແມ່ນບໍ່ນີ້? ຄວາຍໝູ່. ເອີ ຄວາຍໝູ່ເນາະ. ໂອ້ ຄັນຄວາຍເຈົ້ານີ້ພໍໂຕສຸດຍອດເລີຍເດ້ນີ້. ຄວາຍໝູ່ນີ້ ຄວາຍຈຸນີ້. ເອີ ຄວາຍຈຸນີ້. ປ້າ ບ້ານນີ້ມີງົວມີຄວາຍອີກພີ່ນ້ອງເອີຍ. ແຕ່ລະມື້ໄປລ້ຽງຄວາຍເນາະ. ເອົາກິນໂລດ ກິນ. ອັນໃດ? ໄຂ່ມົດແດງນີ້. ເອີ ກິນ. ໂອ້ຍ ໄວ້ໃຫ້ແຕ່ເຈົ້າກິນ ໃຫ້ແຕ່ເຈົ້າກິນແລງໂລດນີ້. ໂອ້ຍ ໄວ້ໃຫ້ແຕ່ເຈົ້າກິນແລງໄດ້ນີ້ໄດ໋. ໂອ້ ເພິ່ນໄດ້ໄຂ່ມົດແດງມາພີ່ນ້ອງ. ຍາມນີ້ມີແລ້ວໄຂ່ມົດແດງນີ້. ເອີ. ໄປຫາແຍ່ໄຂ່ມົດແດງນີ້ພີ່ນ້ອງ ຂຶ້ນກົກໂພກົກຫວ້າ ໄປຫາແຍ່ໄຂ່ມົດແດງ ຄັກຂະໜາດນີ້ພີ່ນ້ອງ. ຂຶ້ນກົກໂພກົກຫວ້າ ອັນໃດ? ເອົາຫຍັງນ້ອງ? ເອົານີ້ບໍ່? ອ້າຍເອົາໃຫ້. ນີ້ແຫຼະ ສາວລາວບ້ານປ່າແຕ່ລະມື້ພີ່ນ້ອງເອີຍ ໜຶ້ງເຂົ້າເປົ່າໄຟ ດີໆເດ້ນ້ອງເອີຍ ຄັນຕົກລົງນັ້ນບໍ່ໄດ້ດີເດ້. ເຈົ້າຈະ ບໍ່ຕົກດອກ ຊຽນແລ້ວ ຊຽນແລ້ວ ຍິນບໍ່? ຄັນນ້ອງຕົກລົງນັ້ນ ພໍດີມີແຕ່ອ້າຍ ມີແຕ່ນ້ຳເຕົ້າກາໄດ້ໃຫ້ກິນນະ ໄປໂຮງໝໍບໍ່ທັນເດ້ ໄດ້ກິນນ້ຳເຕົ້າກາອ້າຍແທ້ແຫຼະ. ເບິ່ງພີ່ນ້ອງເອີຍ ເພື່ອຊິໄດ້ຄລິບທັງສອງຄົນເລີຍພຸ້ນ. ຜູ້ໜຶ່ງຢາກນູດ ຜູ້ໜຶ່ງພຸ້ນງອຍປາຍຊານຢູ່ພຸ້ນ ລະວັງເດ້ນ້ອງເອີຍ FC ເປັນຫ່ວງເດ້. ຊິມີຄົນເປັນຫ່ວງຢູ່ບໍ່ເນາະ? ແມ່ນ ໂອ້ຍ ໃຫ້ນ້ອງດີຕົກໂລດ ຊິໃຫ້ຖ່າຍແຕ່ນ້ອງໜ້ອຍແລ້ວບັດນີ້. ບໍ່ດອກ ເວົ້າ ກໍເປັນຫ່ວງແຫຼະເນາະ. ໂອ້ ບ້ານເຈົ້າວິວດີເນາະ ຕິດກັບອັນຄວາມງາມເລີຍ. ບໍ່ ຕິດກັບອັນນັ້ນເດ້ ທຳມະຊາດງາມໆ ພີ່ນ້ອງເອີຍ. ແຍ່ໄປ ໂອ້ຍ ມັກສຽງຫົວອ້າຍຕຸກ. ມັກສຽງຫົວອ້າຍບໍ່? ນີ້ສຽງຫົວຄົນບໍ່ສະບາຍຊື່ເດ້ນີ້ເດ້. ຄັນຢູ່ດີມີແຮງນີ້ຈັກສ່ຳໃດນີ້ສຽງຫົວ. ໂອ້ ແຕ່ລະມື້ນີ້ຕ້ອງໃຫ້ເຕັມຫວດນີ້ແມ່ນບໍ່? ແມ່ນ. ໂອ້ ໜຶ້ງໃຫ້ເຕັມຫວດຈຶ່ງພໍກິນເນາະ. ເຂົ້ານາບໍ່ນີ້? ເຂົ້າຊື້ມາ. ໂອ້ ເຂົ້າຊື້. ໄດ້ຊື້ເຂົ້າແລ້ວບໍ່ຍາມນີ້? ແມ່ນ. ໂອ້ ເຮັດໄຮ່ ເຮັດໄຮ່ບໍ່ພໍ ບໍ່ກຸ້ມກິນເນາະ. ໂອ້ ຕ້ອງໄດ້ຊື້ເຂົ້າແລ້ວ. 12 12. ໂອ້ ໝົດແລ້ວແມ່ນບໍ່? ໝົດແລ້ວ. ໂອ້ຍ ເຂົ້ານາກໍ ໄດ້ປູກໃໝ່ແລ້ວ. ເຂົ້າກໍໝົດແລ້ວພີ່ນ້ອງເອີຍ. ຕ້ອງເພິ່ນໄດ້ຊື້ເຂົ້າກິນແລ້ວດຽວນີ້ ນ້ອງສາວນີ້ເນາະ. ເອົ້າ ມີໃຜເດ້ຢາກສົນໃຈມາເອົານ້ອງສາວເພິ່ນໄປເຮັດວຽກນຳບໍ່? ມັນຄືປິວວ່ອງແວ່ງ. ນີ້ລະ ເພື່ອຊິສຸກເນາະພີ່ນ້ອງເນາະ. ໄຟໜຶ້ງເຂົ້າ ຈົກເຂົ້າໃສ່ຫວດອີກບໍ່? ຈົກເຂົ້າໃສ່ຫວດອີກບໍ່ນີ້? ບໍ່ ເອົາຝາ ເອົາຝາໝໍ້. ນີ້ ປົກກະຕິນີ້ເຮັດແນວໃດກິນນີ້? ຮະ? ເຮັດກ້ອຍ. ເຮັດກ້ອຍ. ໂອ້ ເຄີຍຢູ່ບໍ່ທອດໃສ່ໄຂ່ນີ້? ບໍ່ເຄີຍ. ໂອ້ ນ້ອງດີເຄີຍທອດບໍ່? ເຄີຍ. ເຄີຍບໍ່? ເຄີຍ. ນີ້ທອດໃສ່ໄຂ່ນີ້ຄັກເດ້ ແຊບເດ້. ບໍ່ລອງບໍ່? ລອງເບິ່ງ. ລອງບໍ່? ບໍ່ລອງບໍ່ຮູ້ເດ້. ບໍ່ເປັນບໍ່? ໂອ້ ບໍ່ເປັນກໍຊິຍາກຫຍັງ ສອນໃຫ້. ເປັນໂລດແຫຼະ. ໄປແຍ່ໄຂ່ມົດແດງເປັນບໍ່? ເປັນ. ເປັນເນາະ. ມື້ໜ້າພາອ້າຍຕຸກພາອັນນ່າ ໄປແຍ່ໄຂ່ມົດແດງ. ພາໄປໄດ້ບໍ່ມື້ໜ້າ? ໄດ້. ໄດ້ເນາະ. ໄປຫາແຍ່ໄຂ່ມົດແດງ. ທາງໃດໄປແຍ່ໄຂ່ມົດແດງນີ້ ໄກບໍ່? ບໍ່ໄກ. ບໍ່ໄກເນາະ. ມົດແດງພາສາເຈົ້າເອີ້ນວ່າອີ່ຫຍັງ? ກະເຊົາ. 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 ກະເຊົາລະມົດແດງ. ຄຳວ່າໄຂ່ມົດແດງເດ້ສະ? ຮະ? ເຊົາ. ຮະ? ຕະເຣິງກະເຊົາ. ຫຍັງເກາະ? ຕະເຣິງກະເຊົາ. ຕະເຣິງກະເຊົາ. ໂອ້ ຕະເຣິງກະເຊົາລະໄຂ່ມົດແດງ. ແມ່ນ. ໂອ້ ນີ້ພາສາຕາໂອ້ຍວັນລະຄຳພີ່ນ້ອງເອີຍ. ນີ້ເຫັນບໍ່ນີ້ ຜູ້ຈົບຜູ້ງາມບໍ່? ບ່າວຕຸກພາມາຫານີ້ເນາະ. ອາຍຸ 18 ປີແລ້ວພີ່ນ້ອງເນາະ. ອອກໂຮງຮຽນຫ້ອງໃດ? ມ.4. ໂອ້ ຈົບ ມ.4 ຈົບ ມ.4 ຈົບບໍ່ ຫຼືວ່າບໍ່ຈົບ? ບໍ່ຈົບ. ບໍ່ຈົບຊ້ຳ. ໂອ້ຍເນາະ ກາງປີ. ປີນັ້ນອ້າຍຍັງມາແຈກອັນແນວຢູ່ແນວກິນຢູ່ເນາະ ແມ່ນບໍ່? ອ້າຍມາກັບທີມງານມາແຕ່ໄທແມ່ນບໍ່? ແມ່ນ. ປີນັ້ນຍັງປຸລຸໄປລ່ອຍຢູ່ເນາະ. ຍັງເປັນຄົນ ຮຽນຢູ່ນະ. ຍັງເປັນນັກຮຽນຢູ່. ຍັງໃສ່ຊຸດນັກຮຽນຢູ່ຕອນນັ້ນ. ມາບັດນີ້ເພິ່ນກະອອກແລ້ວເນາະພີ່ນ້ອງເນາະ. ຖ້າຍ້ອນເວລາກັບໄປໄດ້ ຢາກຮຽນຕໍ່ບໍ່? ຢາກ. ຢາກບໍ່? ຢາກຮຽນບໍ່? ຢູ່ບ້ານເຮົາໄດ້ບໍ່ ອ້າຍຕຸກ ຖ້າເຂົ້າຄືນ ເຂົ້າຮຽນຄືນ? ໄດ້ ໄດ້ ບໍ່ມີບັນຫາ ໄດ້ ກໍຄືນ້ອງນ້ອຍຫັ້ນນະ ທາງນ້ອງນ້ອຍທາງບ້ານນັ້ນເດ້ ເຂົ້າເຮືອນຍັງເຂົ້າໄດ້ນະ. ກໍເຂົ້າໄດ້ ບໍ່ມີບັນຫາເນາະ. ຢາກໄປກັບໄປຮຽນກໍຮຽນໄດ້ຄືເກົ່າ ບໍ່ມີບັນຫາເລີຍ. ແຕ່ໃຈຢາກຮຽນ ຄັນຮຽນຕໍ່ກໍຕ້ອງໄປຮຽນ ມ.4 ຄືເກົ່າເນາະ ໄດ້ ໃຫ້ໄດ້ໃບປະກາດເດ້. ຢາກໄປຮຽນບໍ່? ຢາກໄປຮຽນເນາະ. ເປັນຈັ່ງໃດ ຊີວິດຕອນນີ້ມີຄວາມສຸກບໍ່? ແຮັບປີດີບໍ່? ມີຄວາມສຸກ. ມີຄວາມສຸກເນາະ. ແຮັບປີບໍ່? ແຮັບປີບໍ່? ແຮັບປີ ແບບຄວາມໝາຍຂອງອ້າຍບຸ້ຍນີ້ ແບບບຸ້ຍ ແບບປະເທີຍຈັ່ງຊີ້ລະ ຄວາມໝາຍນະ. ເອີ ເອີ ແຮັບປີເນາະ. ດຽວນີ້ເພິ່ນມີຄວາມສຸກພີ່ນ້ອງເອີຍ. ແຕກຕ່າງຈາກແຕ່ກ່ອນບໍ່? ໂດຍ. ແບບເຮົາບໍ່ຕ້ອງກົດດັນເນາະ ບໍ່ຕ້ອງກົດດັນຕົວເອງ ເຮັດຫຍັງກໍຕາມສະບາຍ ເຮົາຢູ່ເຮືອນເຮົາກິນເຂົ້າແຊບແມ່ນບໍ່? ຈ້ຳໝາກເຜັດກໍເຮືອນເຮົາເນາະ. ຄັນຕື່ນຕອນເຊົ້າບໍ່ທັນກໍແມ່ຍັງລຸກໜຶ້ງເຂົ້າໃຫ້ກິນ. ຕອນແລງເຮົາໄປເຮັດວຽກມາກະເຮົາໜຶ້ງ ກໍຍັງທັນແມ່ນບໍ່? ແມ່ນ. ແຕ່ຖ້າຢູ່ເຮືອນອັນຄົນອື່ນນີ້ຕ້ອງໄດ້ລຸກໜຶ້ງເຂົ້າເດ້ແມ່ນບໍ່? ແມ່ນບໍ່? ນີ້ ອັນນີ້ຖາມນ້ອງສາວເພິ່ນປະສົບການໂຕຈິງ ຈັກຜິດຈັກຖືກ ແຕ່ກະຖ້າຜິດກະອ້າຍຂໍໂທດເດີ. ຖ້າອ້າຍຖາມຜິດກະອ້າຍຂໍໂທດໄດ໋. ບາງເທື່ອອ້າຍບໍ່ຮູ້ເດ້ ບາງເທື່ອນ້ອງບໍ່ຢາກໃຫ້ຖາມກະມີ. ເນາະ ອ້າຍຖາມຢູ່ຕິ? ອ້າຍຖາມໄດ້ ຖາມໄດ້ເນາະ. ເອີ ຖາມໄດ້ທຸກຢ່າງເລີຍເນາະ. ແມ່ນ. ແຕ່ວ່າຄຳຖາມໃດທີ່ຕອບບໍ່ໄດ້ກໍຄືເວັ້ນໄວ້ກໍໄດ້. ບໍ່ຕອບ. ອ້າຍກໍຊິບໍ່ຖາມຫຍັງຫຼາຍດອກ ອ້າຍກໍມີແຕ່ຈະຖາມເລື່ອງນີ້ແຫຼະ ຊີວິດການເປັນຢູ່ຂອງເຈົ້າປັດຈຸບັນນີ້ແຫຼະ. ເຈົ້າມາຢູ່ເຮືອນໄດ້ດົນແລ້ວບໍ່? 5 ເດືອນ. 5 ເດືອນແລ້ວ. ໂອ້ ເພິ່ນກັບມາຢູ່ນຳພໍ່ນຳແມ່ ເອີ ນຳແມ່ເນາະ. ນຳແມ່ ເພິ່ນບໍ່ມີພໍ່. ອັນນີ້ກໍຄືກັນ ເປັນລູກກຳພ້າບໍ່? ແມ່ນ. ກຳພ້າພໍ່ເນາະ ພໍ່ເສຍຊີວິດແມ່ນບໍ່? ແມ່ນ. ນ້ອງດີພັດພໍ່ໄປມີຄອບຄົວໃໝ່. ແມ່ນ. ແມ່ກໍມີຄອບຄົວໃໝ່. ແມ່ນ ຕ່າງຄົນຕ່າງໄປສ້າງຄອບຄົວໃໝ່. ໂອ້ ອັນນັ້ນ ຕອນນີ້ກໍຄືອາໄສຢູ່ນຳແມ່ເຖົ້າ. ອັນນີ້ຢູ່ນຳແມ່ເຖົ້າ. ແມ່ນ. ອັນນີ້ກໍຈະແຕກຕ່າງໄປ ກໍຄືມີພໍ່ມີແມ່ ແຕ່ວ່າພໍ່ແມ່ນີ້ກໍຈະບໍ່ໄດ້ລ້ຽງນ້ອງເພິ່ນ ນ້ອງເພິ່ນຈະຢູ່ກັບແມ່ເຖົ້າ. ຕ່າງຈາກນ້ອງນ້ອຍ ນ້ອງນ້ອຍນີ້ບໍ່ມີພໍ່. ແມ່ນ. ຢູ່ກັບແມ່ ຢູ່ກັບແມ່ ຢູ່ກັບອ້າຍ ກັບເອື້ອຍ ເອື້ອຍໃພ້ເນາະ ແລ້ວກັບນ້ອງ. ເຈົ້ານີ້ເປັນລູກສາວກົກ. ແມ່ນ. ພໍ່ເສຍແຕ່ດົນແລ້ວບໍ່? 3 ປີແລ້ວ. ແຕ່ 3 ປີຫຼັງພຸ້ນ. ໂອ້ ຕອນຍັງມີພໍ່ນະເປັນຈັ່ງໃດຊີວິດ? ມີຄວາມສຸກ. ມີຄວາມສຸກເນາະ ຢາກກິນຫຍັງກໍໄດ້ກິນ ຢາກໄປໃສກໍໄດ້ໄປເນາະ. ແມ່ນ. ກິນຫຍັງກໍພໍ່ຫາໃຫ້ ພໍ່ຫາໃຫ້ກິນ. ພໍ່ແພງຢູ່ບໍ່? ແພງ. ແພງເນາະ. ໂດຍ. ເສຍດາຍເພິ່ນບໍ່ໄດ້ກິນແຮງເນາະ. ຈັ່ງໃດເຈົ້າກໍຢ່າລືມເດີ ໂດຍ ເບິ່ງແມ່ລ້ຽງແມ່ເດີ. ເຮົາຍັງມີແມ່ເດ້. ພໍ່ເພິ່ນກໍຄືຊິຮັກເຈົ້າ ຮັກແມ່ ຮັກຄອບຄົວແຮງ ແຕ່ວ່າເຈົ້າກໍຕ້ອງເປັນເສົາຫຼັກຕໍ່ໄປເນາະ ເສົາຫຼັກຂອງຄອບຄົວ. ຫຼັງຈາກ 5 ເດືອນກັບມາຢູ່ເຮືອນນີ້ ໄດ້ໄປເຮັດວຽກອີ່ຫຍັງແດ່ ຊ່ວຍພໍ່ແມ່ ຊ່ວຍແມ່ ຊ່ວຍຄອບຄົວ? ໂອ້ ຖາງໄຮ່ບໍ່? ຖາງໄຮ່ ແລ້ວກະເຮັດສວນມັນເນາະ. ແລ້ວກະໜຶ້ງເຂົ້າເປົ່າໄຟເນາະ ແຕ່ລະມື້ເນາະ. ນີ້ ອັນນີ້ຄືຊີວິດ ອາຊີບຫຼັກໆ ຊີວິດຂອງນ້ອງເພິ່ນ. ຕໍ່ໄປຄັນອ້າຍມາຖ່າຍຕະຫຼອດຈັ່ງຊີ້ກໍໃຫ້ມາບໍ່? ໃຫ້ມາເນາະ. ໃຫ້ມາເພິ່ນວ່າເນາະ. ແຕກຕ່າງແຮງລະຫວ່າງແຕ່ກີ້ກັບດຽວນີ້ ແຕ່ກີ້ຫັ້ນປົບເວີຍ. ແຕ່ກ່ອນຊິບໍ່ແມ່ນ ຄັນອ້າຍອັນມາຖ່າຍນີ້ ແຕ່ກ່ອນຄືຊິບໍ່ແມ່ນຢູ່ໃນຫ້ອງພຸ້ນບໍ່? ໃສ່ລັອກພຸ້ນບໍ່? ບໍ່ຕ້ອງເຂົ້າ. ແລ້ວກະຄັນຂຶ້ນມາເທິງເຮືອນກໍແມ່ນໂດດເຮືອນເລີຍບໍ່? ຊານ ປ່ອງຢ້ຽມເລີຍເວີຍ. ຊານນີ້ຢ້ານສູງໂພດ. ເຄີຍມີໄດ໋ ໄປຖ່າຍຄລິບເຮືອນສູງໆຈັ່ງຊີ້ແຫຼະ ເຂົາໂດດປ່ອງຢ້ຽມເລີຍ ຈຸດໆໄປເລີຍ ສອງຄົນຜູ້ສາວ. ປໍ ບໍ່ແມ່ນຢ້ານອີ່ສັງດອກ ຢ້ານເຂົາເຈົ້າແຂ້ງຫັກ ໂຕນເຮືອນບັກສູງໆໜຶ່ງ ອ້າຍບໍ່ກ້າແລ້ວປານນັ້ນເນາະ. ອັນນີ້ເພິ່ນບໍ່ອາຍແລ້ວພີ່ນ້ອງເອີຍ. ນີ້ແຫຼະສາວງາມບ້ານປ່າອີກຜູ້ໜຶ່ງ ຖາມປຸບຕອບປັບ. ອັນນີ້ສາວຕາໂອ້ຍໄດ໋ນີ້ກໍໄດ້ ສາວງາມເຜົ່າຕາໂອ້ຍຄືກັນ. ທຸກຄົນລ້ວນໃຫ້ໂອກາດເນາະ ລວມເຖິງບ່າວຕຸກ ຈຶ່ງຕັດສິນໃຈມາຖ່າຍນ້ອງມື້ນີ້ ໃຫ້ໂອກາດນ້ອງ ເພາະວ່າຊີວິດນ້ອງ ຫຼືວ່າອະນາຄົດນ້ອງນີ້ຍັງອີກໄກເນາະ. ແມ່ນ ອາຍຸກໍຍັງນ້ອຍ. ອາຍຸຍັງໜຸ່ມຍັງນ້ອຍ. ຢາກເປັນນາງເອກຊ່ອງອ້າຍຢູ່ບໍ່? ຮະ? ຢາກ. ຢາກເນາະ. ເອົາ ຄັນຢາກກະມີແຕ່ຕັ້ງມົກຕັ້ງໃຈເນາະ ຖ່າຍຄລິບວິຖີຊີວິດຂອງເຈົ້າເອງນັ້ນແຫຼະ. ເຈົ້າເຮັດອີ່ຫຍັງ ເວລາແບບວ່າມີງານມີວຽກມີຫຍັງ ຢາກໃຫ້ອ້າຍມາຖ່າຍ ກໍແບບສາມາດແຊັດຫາໄດ້. ແຊັດຫາອ້າຍໄດ້ເດີ ແຊັດຫາອ້າຍໂລດ ເມຍອ້າຍບໍ່ຮ້າຍດອກ. ໂອ້ຍ ຄັນຢ້ານເມຍອ້າຍຮ້າຍ ແຊັດຫາເອື້ອຍກໍໄດ້ ເອື້ອຍແຊັດບອກໂລດ. ບໍ່ມີບັນຫາ ເມຍອ້າຍເປັນຄົນສະບາຍສະບາຍ ຄົນງ່າຍໆ ສະບາຍສະບາຍ ໄປໃສໄດ້ໝົດ. ດີແຕ່ບໍ່ຕັດຫົວ. ຢອກສາວກໍໄດ້ ເມຍອ້າຍນະບໍ່ຮ້າຍ ລາວເປີດລາວຍິ້ມແຊ້ງຢູ່ ປຶ້ງ ຄາລົມບໍ່ທຳມະດາ ພໍໄດ້ຈີບ. ນີ້ແຫຼະ ອັນນີ້ຄືວິຖີຊີວິດຂອງນ້ອງເພິ່ນໄດ໋ນີ້ໄດ໋. ໜຶ້ງເຂົ້າເປົ່າໄຟ ແບບຍຸກສະໄໝເກົ່າເນາະ ແຕ່ເກົ່າເລີຍເນາະ ແບບນີ້ເນາະ. ແຕ່ກ່ອນຕັກນ້ຳບໍ່? ດຽວນີ້ບໍ່ໄດ້ຕັກແລ້ວເນາະ ຕັກແຕ່ນ້ຳກິນ ຕັກແຕ່ນ້ຳກິນ. ນ້ຳກິນໄປຕັກຢູ່ໃສ? ຢູ່ທາງພຸ້ນ ທາງພຸ້ນ ທາງໃດ? ທາງພຸ້ນ ທາງພຸ້ນຫວາ? ນີ້ ທາງ ທາງນີ້. ກິນນ້ຳຫຍັງ? ກິນນ້ຳບາດານບໍ່ ຫຼືວ່ານ້ຳຫ້ວຍ? ນ້ຳສ້າງ ໂອ້ ນ້ຳສ້າງ. ໂອ້ ໂອ້ ລົມແຮງດີເນາະ ກາງຄືນກໍແຮງແນວນີ້ບໍ່? ຕອນເຊົ້າບໍ່ ຫຼືວ່າຕອນແລງກໍຕັກບໍ່? ຕອນເຊົ້າກໍຕັກ ຕອນແລງກໍຕັກ. ຕັກທັງເຊົ້າທັງແລງ ນ້ຳກິນແນວໃດ? ນ້ອງບໍ່ໄປຕັກ ຫຼືວ່າເອື້ອຍສະໃພ້ ຫຼືວ່າແມ່? ບາງມື້ກະນ້ອງ ບາງມື້ກະເອື້ອຍ. ກໍຄືຜູ້ໃດວ່າງຜູ້ນັ້ນຕັກ. ຜູ້ໃດວ່າງ ກໍແບ່ງກັນເນາະ ແບ່ງກັນເຮັດວຽກ ແບ່ງກັນເຮັດວຽກເຮັດງານ. ໂດຍ ແມ່ນບໍ່? ແມ່ນ. ສາຍຕາເຈົ້ານີ້ແບບຫວານເລີຍນະ ເວລາເຈົ້າຍິ້ມນີ້ ເຈົ້າຍິ້ມມາລັກສະນະແບບ ຄັນໃຜເຫັນກໍແມ່ນວ່າເຂົາແອບມັກແລ້ວນະ ຫຼົງແລ້ວນີ້ ຫຼົງໄຫຼເລີຍ. ເຫັນບໍ່ ໃກ້ກໍຍັງຫຼົງໄຫຼ ຄຸຊິຕົກນັ້ນ ເອົາຄຸໄວ້. ຕະຫຼົກ. ອ້າຍຫຍອກຊື່ໆ ໃຫ້ອ້າຍຫຍອກແດ່ແຫຼະເນາະ ດົນໆຈະໄດ້ມາຫຍອກຄົນງາມ. ໂອ້ ອັນນັ້ນລຸ້ນບັງລົມເນາະ. ບັງລົມແບບສະບາຍໆເລີຍພີ່ນ້ອງເອີຍ. ອັນນີ້ຄືມຸມຂອງນ້ອງເພິ່ນເນາະ ຊີວິດຂອງນ້ອງສາວເພິ່ນພີ່ນ້ອງເອີຍ ໄດ້ມາຖ່າຍຮອດເຮືອນຮອດຊານ ຕອນນີ້ກຳລັງດັງໄຟໜຶ້ງເຂົ້າ. ໂອ້ ໃຫ້ອັນນັ້ນບໍ່ເນາະ ໃຫ້ນ້ອງດີໄປຊື້ໄຂ່ບໍ່ດີ? ຊື້ໄຂ່ມາທອດ ມາສອນເນາະ. ໄຂ່ມົດແດງບໍ່? ກ້ອຍບໍ່? ມີຫອມລາບຢູ່ ມີຫອມລາບ ມີຫອມ. ໂອ້ ຄັກຢູ່ແລ້ວແຫຼະ. ມີອັນນັ້ນບໍ່? ຂີງ ມີຂີງບໍ່? ມີ ມີຂີງ ຈະໄດ້ແລ້ວເດ້ ມີເຂົ້າຄົວອີ່ຫຍັງ ຫອມບົວ ຫອມບົວບໍ່ມີກໍໃສ່ໃບມັນກໍໄດ້. ໃບຜັກບົວບໍ່? ກ້ອຍໄຂ່ມົດແດງເນາະ ແຊບໆໂລດ. ກ້ອຍ ຮະ? ກ້ອຍໄຂ່ມົດແດງ. ກ້ອຍ ເອີ ກ້ອຍໄຂ່ມົດແດງ. ກ້ອຍໄຂ່ມົດແດງ. ໃຜຊິກ້ອຍລະບັດນີ້? ໃຫ້ນ້ອງ. ໃຫ້ນ້ອງບໍ່? ໄປກິນຝີມືນ້ອງມື້ນີ້. ລອງເບິ່ງຊະ ຈັດໄປເບິ່ງມື້ນີ້ເນາະ. ໄປກຽມເລີຍແຫຼະ ກຽມຫອມກຽມຫຍັງ ຈັ່ງສະບາຍ. ໄປ ກຽມຜັກຫອມຜັກ.